ກະຊວງສຶກສາທິການ ແລະ ກິລາ ແລະ ສະຖານທູດອົດສະຕາລີ ສະຫຼອງການຮ່ວມມືການພັດທະນາການສຶກສາຊັ້ນປະຖົມ ຜ່ານແຜນງານບີຄົວຄົບຮອບ 10 ປີ. ໃນວັນທີ 26 ພຶດສະພາ 2025 ທີ່ສະຖານທູດອົດສະຕາລີປະຈຳລາວ, ກະຊວງສຶກສາທິການ ແລະ ກິລາ ຮ່ວມກັບສະຖານເອກອັກຄະລັດຖະທູດອົດສະຕາລີປະຈຳລາວ ຈັດພິທີສະເຫຼີມສະຫຼອງຄົບຮອບ 10 ປີ ແຫ່ງການຮ່ວມມືໃນການພັດທະນາການສຶກສາຊັ້ນປະຖົມສຶກສາ ໂດຍຜ່ານແຜນງານປັບປຸງຄຸນນະພາບການສຶກສາຂັ້ນພື້ນຖານ ຫຼື ແຜນງານບີຄົວ ໂດຍໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ ພ້ອມດ້ວຍຄະນະຮັບຜິດຊອບຈາກກະຊວງສຶກສາທິການ ແລະ ກິລາ, ຜູ້ຕາງໜ້າຈາກກະຊວງການຕ່າງປະເທດ, ກະຊວງແຜນການ ແລະ ການລົງທຶນ, ຜູ້ອຳນວຍການວິທະຍາໄລຄູ ແລະ ບັນດາຄູ່ຮ່ວມພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາເຂົ້າຮ່ວມ. ທ່ານນາງ ເມແກນ ຈອນສ໌ ໄດ້ກ່າວເປີດງານ, ໂດຍທ່ານໄດ້ກ່າວເຖິງພື້ນຖານອັນເລິກເຊິ່ງຂອງການຮ່ວມມືນີ້ວ່າ, ຂີດໝາຍອັນສຳຄັນນີ້ແມ່ນສ່ວນໜຶ່ງຂອງເສັ້ນທາງການຮ່ວມມືທີ່ມີມາຍາວນານເກືອບ 30 ປີ ທີ່ລັດຖະບານອົດສະຕາລີໃຫ້ການສະໜັບສະໜູນຂະແໜງການສຶກສາຢູ່ລາວ, ສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຂອງລັດຖະບານອົດສະຕາລີ ທີ່ວ່າພະລັງຂອງການສຶກສາແມ່ນຈະປ່ຽນແປງຊີວິດໄດ້ ແລະ ການຮ່ວມມືຢ່າງໃກ້ຊິດກັບກະຊວງສຶກສາທິການ ແລະ ກິລາ ຈະເຮັດໃຫ້ການສຶກສາສາມາດເຂົ້າເຖິງໄດ້, ສົ່ງເສີມການຮຽນຮ່ວມ ແລະ ມີຄຸນນະພາບທີ່ດີຂຶ້ນເພື່ອເດັກນ້ອຍທຸກຄົນ. ຂະນະທີ່ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືນີ້ວ່າ, ການຮ່ວມມືກັບລັດຖະບານອົດສະຕາລີໄດ້ມີບົດບາດສຳຄັນໃນການຫັນປ່ຽນການສຶກສາຂັ້ນປະຖົມສຶກສາໃນ ສປປ ລາວ. ການສຶກສາແມ່ນເປັນພື້ນຖານຂອງສັງຄົມທີ່ເຂັ້ມແຂງ. ລັດຖະບານອົດສະຕາລີໄດ້ເປັນຄູ່ຮ່ວມພັດທະນາທີ່ສຳຄັນ ທີ່ໄດ້ຊ່ວຍເຫຼືອຂະແໜງການສຶກສາ, ວິທະຍາສາດ ແລະ ກິລາ ເພື່ອສົ່ງເສີມການຮຽນຮ່ວມ ແລະ ມີຄຸນນະພາບຫຼາຍຂຶ້ນ, ເປັນບ່ອນທີ່ເດັກນ້ອຍທຸກຄົນ, ບໍ່ວ່າຈະມາຈາກພື້ນຖານຄອບຄົວໃດ, ເພດໃດ ຫຼື ຢູ່ໃສກໍຕາມ, ສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ ແລະ ສ້າງອະນາຄົດທີ່ດີກວ່າໃຫ້ກັບຕົນເອງ ແລະ ຊຸມຊົນຂອງເຂົາເຈົ້າ. ໄລຍະ 10 ປີຜ່ານມາ, ແຜນງານບີຄົວຍັງໄດ້ໃຫ້ການສະໜັບສະໜູນລັດຖະບານລາວ ໃຫ້ມີຄວາມກ້າວໜ້າທີ່ໂດດເດັ່ນ ດ້ານສົ່ງເສີມໃຫ້ການສຶກສາມີການຮຽນຮ່ວມ ແລະ ເຂົ້າເຖິງໄດ້. ວຽກງານທີ່ລິເລີ່ມແມ່ນສື່ການຮຽນການສອນວິຊາຝຶກເວົ້າພາສາລາວ ສຳລັບນັກຮຽນທີ່ບໍ່ເວົ້າພາສາລາວເປັນພາສາຫຼັກໃນຄອບຄົວ ທີ່ໄດ້ສະແດງໃຫ້ເຫັນວ່າເປັນສື່ການຮຽນການສອນທີ່ສ້າງຂຶ້ນມາສະເພາະ ແລະ ມີການຝຶກອົບຮົມທີ່ມີປະສິດທິພາບ, ສ້າງໄດ້ຄວາມແຕກຕ່າງໃຫ້ແກ່ປະສົບການຮຽນໃນໂຮງຮຽນຂອງນັກຮຽນຊົນເຜົ່າທັງຍິງ ແລະ ຊາຍ. ການສະເຫຼີມສະຫຼອງແຜນງານບີຄົວຄົບຮອບ 10 ປີ ຍັງໄດ້ເປັນການສະເຫຼີມສະຫຼອງຜົນສຳເລັດໃນອະດີດ ແລະ ເປັນການຢັ້ງຢືນອີກຄັ້ງໜຶ່ງເຖິງຄວາມມຸ່ງໝັ້ນຮ່ວມກັນຂອງລັດຖະບານສອງປະເທດ ເພື່ອອະນາຄົດທີ່ຈະເລີນຮຸ່ງເຮືອງ ແລະ ສ້າງປະເທດລາວໃຫ້ມີການສຶກສາທີ່ມີຄຸນນະພາບ.